ຊົນລະປະທານແມ່ນໄດ້ຖ້ວມເບິດແລ້ວເດີ ຕອນນີ້ຫໍຄອຍກໍເລີ່ມບໍ່ເຫັນແລ້ວ ຫໍຄອຍກໍເລີ່ມບໍ່ເຫັນແລ້ວ ຊົນລະປະທານ. ຮ້ານສ່ຽວແປມເຮົາເຫຼືອແຕ່ຫຼັງຄາ ກຳລັງມາຊ່ອຍສ່ຽວແປມເຮົາຢູ່ເດີຕອນນີ້. ໃຜວ່າງກໍມາຊ່ອຍສ່ຽວແດ່ເດີ. ຊົນລະປະທານນີ້ແມ່ນລົ້ນແລ້ວ ຫໍຄອຍເຫັນແຕ່ຫຼັງຄາແລ້ວ. ຖ້ວມເລີຍເດ້ທາງໂຄງເລື່ອຍ. ໂອ້ຍ ຖ້ວມພໍແຮງລະ ຈົນຮອດບ່ອນຈູດບັ້ງໄຟລະ. ໂອ້ຍ ອັບເດດ ອັບເດດ ນ້ຳຖ້ວມເຂດບ້ານມ່ວງ ເມືອງວາປີເດີນີ້ເດີ. ໂອ້ ເຮືອນຫຼັງນີ້ຈົມແລ້ວເວີຍ. ມາຊ່ວຍເຫຼືອບ້ານມ່ວງເດີ. ຕອນນີ້ຈະພາຊ່ວຍເຫຼືອເລື່ອງເງິນ ຊ່ວຍຫາເຮືອມາຂົນເຄື່ອງຊ່ອຍເພິ່ນກ່ອນ. ນ້ຳຖ້ວມ ນ້ຳຖ້ວມ ຕອນນີ້ມັນກຳລັງຊິໄຫຼລັດທາງຍາງເນາະ ພີ່ນ້ອງເນາະ. ນີ້ທາງຍາງເຂດບ້ານມ່ວງ ເມືອງວາປີເດີ ໜ້າໂຮງຮຽນປະຖົມເດີນີ້ເດີ. ມັນກຳລັງຊິໄຫຼລັດໄດ໋ນີ້ໄດ໋. ມັນຊິລັດລົງເຊເລີຍ. ເຮືອນຕາປຸ້ຍກໍຊິບໍ່ໄດ້ຍັງແລ້ວ. ຈະໄດ້ຈັນງູຫັ້ນ ເອົາຂຶ້ນມາເບິດລະບໍ່? ລຽບຮ້ອຍ. ລືມມັດກົ້ນຊ້ຳກັນ. ນັ້ນ ເສຍງູໃຫ້ງູອີກແລ້ວ. ນີ້ພໍ່ແມ່ພີ່ນ້ອງບ້ານມ່ວງເຮົາ ເພິ່ນສ່ວນໜຶ່ງກໍແມ່ນວ່າຂັບລົດຕອກໆຂຶ້ນມາຈອດໄວ້ແຄມທາງແລ້ວ. ເຮືອນຫຼັງນີ້ກໍຖືວ່າຈົມມັບລຽບຮ້ອຍ. ອັນນີ້ເຂດບ້ານມ່ວງເດີພີ່ນ້ອງເດີ ເຂດບ້ານມ່ວງ ເມືອງວາປີ ແຂວງສາລະວັນເດີ. ນີ້ທາງໂຕມັນເອນໂຕນີ້ກໍຖືວ່າໃກ້ຊິຈອດກັນແລ້ວນີ້. ທາງໂຮງຮຽນນີ້ ທາງໂຮງຮຽນ ນີ້ ນ້ຳມັນເຄີຍຖ້ວມແຕ່ບ່ອນໃດຕ່ຳນະ ໄປສູງບໍ່ຖ້ວມ. ເຄີຍຖ້ວມແຕ່ບ່ອນຕ່ຳນ້ຳນີ້ເນາະ. ຊົ່ວອີ່ຫຼີເດ້ນ້ຳນີ້ກໍໄດ້. ເພໄຫຼມາໃສ່ບ້ານນ້ຳແກງ ໄຫຼຂຶ້ນມາເໜືອ. ແຕກກັນຫຼາຍປີນີ້ ຕ່າງປີກາຍ. ປີນີ້ຕ່າງປີກາຍເນາະ ຄວາຍຕາຍບໍ່ຢາກຫຍ້າ ໝາຕາຍບໍ່ເຫົ່າອີ່ຫຼີ. ເຂດບ້ານມ່ວງເຮົາພີ່ນ້ອງ ນີ້ເຖົ້າແກ່ແນວໂຮມເພິ່ນກໍມາເບິ່ງກຽມ ເພິ່ນຊິຍ້າຍຍາປູຍາຕາອອກໄດ້ນີ້. ເປັນຈັ່ງໃດ ເປັນຈັ່ງໃດຄູບາອາຈານເຮົາ ກຽມຍ້າຍບໍ່? ບໍ່ຕ້ອງຫ່ວງນະ. ມາຊົ່ວໄດ້ອອກມາ. ເຮືອທັນສະໄໝມີພໍແຮງແລ້ວ. ບ້ານມ່ວງເພິ່ນວ່າເພິ່ນມີທັນສະໄໝ ເຮືອກ້ອຍປູນ. ໂອ້ ເຮືອກ້ອຍປູນ ເພິ່ນມີເຮືອກ້ອຍປູນ. ໂອ້ຍ ກໍເລີຍວ່າເຮືອອີ່ຫຍັງ. ມື້ນີ້ເດ້ນີ້ ຂ້ອຍໄປຫາທ່ຽງມາ. ພາຍກໍເຮັດຈັ່ງໃດລະ ພາຍປິ່ນເພິ່ນ ພາຍປິ່ນເພິ່ນນີ້ ໂອ້ຍ ມັນສັ່ນ. ມັນອອກບໍ່ເປັນຕິເນາະ. ເຂດນາຫວານາພຸຕານນີ້ຄືຊິລຽບຮ້ອຍແລ້ວເນາະ. ຖ້ວມແລ້ວແຫຼະ ນາຫວານາພຸຕານນີ້ເນາະ. ໂອ້ຍ ນາພຸຕານ ຕ່ຳ ລຽບຮ້ອຍແລ້ວນາພຸຕານ. ບ້ານເກົ່າລິບແລ້ວ. ບ້ານເກົ່າເຂົາແລ້ວ ບ້ານເກົ່າ. ເຂດບ້ານມ່ວງເດີພີ່ນ້ອງເດີ ນີ້ເພິ່ນເອີ້ນອີເລີງນີ້ ເບິດກາງໄຮ່ກາງນາ. ໂອ້ ເສຍຫາຍເດ້ນີ້ ເສຍຫາຍ 100 ສ່ວນ 100 ເດ້ນີ້. ນາບໍ່ໄດ້ເສຍ ເສຍແຕ່ເຂົ້າ. ນາບໍ່ໄດ້ເສຍ ເພິ່ນວ່າເສຍແຕ່ເຂົ້າ. ໂອ້ ຄັກຫຼາຍ. ຜູ້ກ່ຽວຂອງລັດຖະບານມາຊ່ອຍນະ. ນ້ຳຖ້ວມ ນ້ຳຖ້ວມ. ອັບເດດຂ່າວໃຫ້ພີ່ໃຫ້ນ້ອງພໍ່ແມ່ເຮົາໄດ້ເບິ່ງເນາະ ແລ້ວກໍໄດ້ເຕືອນໄພ ຜູ້ໃດເຂດຢູ່ພື້ນທີ່ຕ່ຳ ຄວາມສ່ຽງສູງ ກໍລະມັດລະວັງກັນເດີພີ່ນ້ອງເດີ. ຢ້ານນ້ຳຢ້ານໃນເນາະ. ເງິນຄຳເສຍຫາໄດ້ ຊີວິດນີ້ເສຍໄປລະຫາຄືນມາບໍ່ໄດ້ເດ້ເນາະພີ່ນ້ອງເນາະ. ເປັນກຳລັງໃຈຊ່ວຍກັນ ພໍ່ແມ່ພີ່ນ້ອງເຮົາ ຜູ້ໃດເຂົ້າມາເບິ່ງ ໜ້າເຫັນໃຈທຸກທ່ານທຸກຄົນ ຜູ້ຢູ່ພື້ນທີ່ຕ່ຳ ຄວາມສ່ຽງສູງ ພໍ່ແມ່ອາວອາປ້າລຸງເຮົາ. ຖືວ່າຖ້ວມອີ່ຫຼີ ຕອນນີ້ຖ້ວມຄັກຖ້ວມແນ່ເນາະ ເຂດບ້ານມ່ວງນີ້ ຖືວ່າໃນນີ້ບ່ອນມັນກະຊິໄຫຼຈອດກັນແຫຼະ ຍັງໜ້ອຍໜຶ່ງ. ເບື້ອງນັ້ນກະແມ່ນນ້ຳເຊເດີພີ່ນ້ອງເດີ ເບື້ອງນີ້ກະແມ່ນນ້ຳແກງ. ກຽມມັນຊິໄຫຼຈອດກັນແລ້ວ. ເຂດກົກໄຮໃຫຍ່ ຫໍເຈົ້າບ້ານ. ຕິດຕາມເຟສ ຕິດຕາມຂ່າວນຳກັນ ພໍ່ແມ່ພີ່ນ້ອງເຮົາເນາະ ເພື່ອ ນີ້ແຄມທາງຍາງເດີນີ້ເດີ ໃຜບໍ່ເຊື່ອວ່າທາງຍາງອີ່ຫຼີເດີນີ້ໄດ໋. ທາງແຕ່ນາປົງຫາສາລະວັນນີ້ ທາງຍາງນີ້ ເຂດບ້ານມ່ວງ ເພິ່ນເອີ້ນວ່າທາງເລກທີ 15A ເບາະ ກໍບໍ່ຈື່ຄືກັນເນາະ ທາງເລກທີ 15A ນີ້ແຫຼະ. ຖືວ່າແຄມທາງຍາງເນາະ. ຍັງໜ້ອຍໜຶ່ງນີ້ ທາງຍ່າງນີ້ ເບື້ອງນັ້ນມັນກໍຊິໄຫຼຈອດກັນແຫຼະຫັ້ນເນາະ. ໃຜບໍ່ເຊື່ອວ່ານ້ຳຖ້ວມທາງຍ່າງເນາະ ຖ້ວມເດີ. ນີ້ເຮືອນຫຼັງນີ້ກໍຈົມລິບລຽບຮ້ອຍນີ້ ເຂດບ້ານມ່ວງນີ້. ນີ້ເປັດໄກ່ນີ້ເພິ່ນກໍເອົາຂຶ້ນມາງ່ອຍໄວ້ຢູ່ເທິງ. ໄກ່ໂຕນີ້ກໍພັງຄວາມຂະໜາດນີ້. ເຈົ້າຂອງເອົາຂຶ້ນມາວ່າງ່ອຍຖ້າຢູ່ນີ້ເດີ ມັນກໍງ່ອຍ ມັນບໍ່ໄດ້ໄປທາງໃດນີ້. ໜາວແຮງ. ເຈົ້າຂອງກໍເມືອຢັດແຫຼະ. ໂອ້ຍ ຢາກໃຫ້ຕິດຕາມເກັບໄວ້ແນ່ນອນ. ໂອ້ຍ ຖ້ວມແລ້ວ ຖ້ວມແລ້ວ ຖ້ວມແລ້ວ. ເຂດບ້ານມ່ວງເດີນີ້ເດີ ເບິດເຮືອນໃຜອັນນີ້ ເຮືອນໃຜນີ້? ເຮືອນພໍ່ອອກກໍເຊັດປຸດ. ນີ້ບໍ່ເຈົ້າຂອງເຮືອນຫັ້ນ? ນີ້ແຫຼະ ນີ້ແຫຼະ. ເປັນຈັ່ງໃດ ຖ້ວມມື້ບໍ່ໄດ້ ຖ້ວມຫວ່າງເຊົ້ານີ້ບໍ່? ເຊົ້ານີ້. ໂອ້ ວານນີ້ເພິ່ນວ່ານ້ຳກໍຂຶ້ນໄວເຕີບເນາະພີ່ນ້ອງເນາະ ຕັ້ງແຕ່ 5 ໂມງເຊົ້າຫາ 7 ໂມງເຊົ້ານີ້ ຖືວ່າຮອດຫຼັງຄາເຮືອນກຶກລຽບຮ້ອຍເນາະ. ຖືວ່າບໍ່ແມ່ນຫຼັງຄາເຮືອນເລີຍ ຫຼັງຄາເຮືອນໂຕນັ້ນ ຖືວ່າຮອດກະລາງເຮືອນ ພື້ນເຮືອນໂຕນີ້ເນາະ. ເພິ່ນກໍເອົາລົດຈັກລົດລາງ ຍົນຍານພາຫະນະເພິ່ນ ເຄື່ອງແຕ່ງຢູ່ຄົວກິນຂຶ້ນມາໄວ້ຢູ່ເທິງເນາະ. ຖືວ່າເຮືອນໄທນີ້ກໍເສຍຫາຍສີ່ຫ້າຫຼັງນີ້ແຫຼະເນາະ ຖ້ວມຫ້າຫົກຫຼັງນີ້ແຫຼະ ຢູ່ໃນນີ້ນີ້ ຈຸ້ມໂຕນີ້. ພີ່ນ້ອງເພິ່ນຢູ່ໃນນີ້ ຝາກໄລຝາກແຊແດ່ເດີພີ່ນ້ອງເດີ ຜູ້ໃດເຂົ້າມາເບິ່ງເນາະ ແລ້ວກະຝາກເປັນກຳລັງໃຈໃຫ້ເພິ່ນແດ່ ຊ່ວຍຫຍັງບໍ່ໄດ້ກະຊ່ວຍເປັນກຳລັງໃຈໃຫ້ເພິ່ນເນາະ. ຊ່ວຍຄອມເມັນເປັນກຳລັງໃຈ ຝາກໄລຝາກແຊພໍ່ແມ່ພີ່ນ້ອງບ້ານເຮົາເນາະ ເອົາໃຈຊ່ວຍທັງຊີວິດ ແລະ ຊັບສິນ. ກຳລັງໃຈກໍເປັນສິ່ງສຳຄັນໃນພໍ່ແມ່ພີ່ນ້ອງເຮົາເນາະ ເຖິງວ່າບໍ່ມີເງິນມີຄຳກໍຊ່ວຍເຫຼືອ ໃຫ້ກຳລັງໃຈ ໃຫ້ກຳລັງໃຈກັນເນາະ ໃນຍາມທີ່ພົບບັນຫາວິກິດ ເປັນຜູ້ປະສົບອຸທົກກະໄພເນາະ. ອັນນີ້ແມ່ນເຂດບ້ານມ່ວງ ເມືອງວາປີເດີ. ເຮືອນພໍ່ອອກກໍເນາະ ຫຼັງນີ້ລຽບຮ້ອຍ. ອີຫຍັງ? ບໍ່ໄດ້ຂົນເຄື່ອງເລີຍນີ້ໃດ ບໍ່ໄດ້ຂົນເຄື່ອງ. ອັນນີ້ແມ່ນເຮືອກ້ອຍປູນເພິ່ນເນາະ ເພິ່ນເອົາກະປາງກ້ອຍປູນນີ້ມາເຮັດເປັນເຮືອ ເພິ່ນຂົນເຄື່ອງອອກແຕ່ຫັ້ນເພິ່ນວ່າ. ຫຼານນ້ອຍກໍຕື່ນສວຍ ເພິ່ນວ່າກຳລັງນອນແຊບໆກັບລູກກັບເມຍ ມາທາງນີ້ເພາະວ່າ ຍ່ຽວລົງແຕ່ເທິງເຮືອນ ເພາະວ່າໄຫຼໂຈກໆແລ້ວ ຫ້ວຍ ມາເບິ່ງນ້ຳ ເພາະວ່າຂຶ້ນອອກແຄມທາງແລ້ວ. ຖືວ່າຄົນກໍຍັງຕິດຢູ່ໃນຫັ້ນກໍມີເນາະ ບໍ່ແມ່ນຕິດແລ້ວເພິ່ນບໍ່ອອກມາ ບໍ່ແມ່ນຄົນຕິດໃນຫັ້ນແລ້ວເພິ່ນບໍ່ອອກມາຊື່ໆເນາະ ເພິ່ນກໍຍັງຢູ່ເຝົ້າຢູ່ເຮືອນ ຢ້ານເຄື່ອງເສຍເພິ່ນວ່າ. ຖືວ່າເອົາເຄື່ອງມາສົ່ງກັນຢູ່ເນາະ ແລ້ວກໍດຶງອອກດຶງເຂົ້າໄດ້ນີ້. ໂອ້ ວິທີການເພິ່ນສະຫຼາດເລີຍ ຖືວ່າໃຊ້ພາຫະນະທີ່ມີຢູ່ໃກ້ຄຽງ. ຂໍອະໄພເນາະ ຫວ່າງຢານີ້ໄລສົດກໍຖືວ່າສັນຍານຕັດໄປເນາະ ເພາະວ່າສັນຍານເນັດກໍບໍ່ຢາກແຮງເນາະ. ຂໍອະໄພນຳເດີ ສັນຍານເນັດບໍ່ແຮງ. ມື້ນີ້ກະເປັນວັນທີ 20 ເດືອນ 8 ສິງຫາ 2026 ເນາະ. ເດືອນ 8 ສິງຫາ 2026 ເປັນເວລາ 8 ໂມງເນາະ ເປັນເວລາ 8 ໂມງ 8 ໂມງຍັງ 3 ນາທີ ຖືວ່າ 7 ໂມງ 57 ນາທີເນາະ. ອັບເດດລາຍງານຂ່າວຈາກເຂດບ້ານສະພາດ ເມືອງວາປີເຮົາເນາະ. ອັນນີ້ກໍແມ່ນລະດັບນ້ຳເຊໂດນເນາະ ກໍຖືວ່າໝາກນອງຖ້ວມຫຼາຍຫັ້ນແຫຼະເນາະ ໝາກນອງຖ້ວມຂຶ້ນຫຼາຍ. ນີ້ລະດັບນ້ຳເຊໂດນເດີ ຢູ່ແຄມທ່າເຊບ້ານສະພາດເຮົາ ທ່າວັດບ້ານສະພາດເຮົາ ຖືວ່າລະດັບນ້ຳນີ້ກໍຖືວ່າເພີ່ມຂຶ້ນຢ່າງວ່ອງໄວເນາະ ເພີ່ມຂຶ້ນໄວວາ. ອັນນີ້ກໍແມ່ນເປັນຕົ້ນໄມ້ເນາະ ກໍຄືກົກ ກໍກະຊະ ແລ້ວກະກົກຂໍ້ກົກຕານເນາະ ກໍຖືວ່າຢູ່ແຄມນ້ຳເບິດແຫຼະເນາະ ຖືວ່ານ້ຳຖ້ວມເບິດແຫຼະ. ອັນນີ້ກໍແມ່ນຕົ້ນເບັນມອນໃຫຍ່ ກົກເບັນມອນເນາະ ກົກເບັນມອນໃຫຍ່ ກໍຖືວ່າກໍຢູ່ ຢາກເອີ້ນວ່າກາງນ້ຳແລ້ວໄດ໋ເນາະ. ນີ້ກໍຂຶ້ນມາໄວພໍສົມຄວນເນາະ. ຂໍອະໄພເດີ ສັນຍານເນັດກໍບໍ່ຢາກແຮງປານໃດເນາະ ເພາະວ່າໄຟດັບເນາະ ສາເຫດກໍຄືແມ່ນວ່າໄຟດັບ ແລ້ວກໍເຮັດໃຫ້ສັນຍານເນັດບໍ່ແຮງ ຂໍອະໄພນຳເນາະ. ເພາະວ່າບັນຫາອິນເຕີເນັດ ບັນຫາໄຟຟ້າກໍຂັດຂ້ອງຈັກໜ້ອຍ ເນື່ອງຈາກວ່າຟ້າຝົນຊົນລະທາເນາະ. ສ່ຽງສູງກໍໃຫ້ມ້ຽນມັດອັດອີ ລະມັດລະວັງທັງງົວຄວາຍໄປເຂົ້າຊີວິດ. ຜູ້ໃດຢູ່ພື້ນທີ່ຕ່ຳ ພື້ນທີ່ ອັບເດດ ອັບເດດ ໃຜຢູ່ພື້ນທີ່ຕ່ຳ ພື້ນທີ່ຄວາມສ່ຽງ ກໍລະມັດລະວັງເດີພີ່ນ້ອງເດີ. ເກັບເຄື່ອງເກັບຂອງ ມ້ຽນມັດອັດຮີ ງົວຄວາຍໄປເຂົ້າ ລົດລາງຍົນຍານພາຫະນະໝູ່ນັ້ນ. ຜູ້ໃດຢູ່ພື້ນທີ່ຕ່ຳກະມ້ຽນຂຶ້ນສູງໆເນາະ ເພາະວ່າຕອນນີ້ລະດັບນ້ຳເຮົາກະຖືວ່າເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆເນາະ. ຍັງເພີ່ມຂຶ້ນຢູ່ ແຕ່ມີຄວາມໂຊກດີຢ່າງໜຶ່ງກໍຄືວ່ານ້ຳເຊນີ້ຍັງໄຫຼແຮງເນາະ ນ້ຳເຊນີ້ຍັງໄຫຼແຮງ ຖືວ່ານ້ຳບໍ່ທັນອັ່ງ ນ້ຳບໍ່ທັນຍ້ວຍເນາະ. ນ້ຳເຊນີ້ຍັງໄຫຼແຮງເຕີບຢູ່ເນາະ ຖືວ່ານ້ຳບໍ່ທັນອັ່ງ ກໍຖືວ່ານ້ຳຂອງກໍຍັງສາມາດຮອງຮັບລະດັບນ້ຳເຊເຮົາໄດ້ຢູ່ເນາະ. ອັນນີ້ກໍເປັນຄວາມໂຊກດີອີກຢ່າງໜຶ່ງວ່າຊັ້ນຊະເນາະ ນ້ຳມັນບໍ່ທັນອັ່ງ ບໍ່ທັນຍ້ວຍ ຄັນອັ່ງນີ້ຍັງວ່າມັນອັ່ງຄືນໆນີ້ແມ່ນມັນຖ້ວມເນາະ ແຕ່ວ່ານີ້ນ້ຳມັນບໍ່ທັນອັ່ງ ກໍຖືວ່າຍັງມີຄວາມໂຊກດີໜ້ອຍໜຶ່ງ ແຕ່ວ່າກະລະມັດລະວັງພໍ່ແມ່ພີ່ນ້ອງເຮົາ ຜູ້ໃດຢູ່ເຂດພື້ນທີ່ຕ່ຳຄວາມສ່ຽງສູງເນາະ ກໍໃຫ້ຕິດຕາມຂ່າວພະຍາກອນອາກາດ ຕິດຕາມເພຈຂ່າວຂອງທາງການເພິ່ນເນາະ ຕິດຕາມການແຈ້ງຂ່າວແຈ້ງການຂອງການປົກຄອງເພິ່ນເນາະ ເພິ່ນກໍຈະໄດ້ມີການອັບເດດຢູ່ເລື້ອຍໆ ເລື້ອຍໆ ໃຫ້ພໍ່ແມ່ປະຊາຊົນເຮົາລະມັດລະວັງເນາະ ຜູ້ໃດຢູ່ພື້ນທີ່ຕ່ຳຄວາມສ່ຽງສູງ ໃກ້ກັບແຄມຝັ່ງເຊຝັ່ງຫ້ວຍ ລະດັບນ້ຳເຊໂດນເນາະ ເຊໂດນ ເຊເຊັດ ຝັ່ງຫ້ວຍເຮົາກໍດີເນາະ ເກັບມ້ຽນອັດຖິງົວຄວາຍໄປເຂົາ ເອົາຂຶ້ນໄວ້ບ່ອນໃດທີ່ຄິດວ່າມີຄວາມປອດໄພສູງສຸດເນາະ. ຕອນນີ້ກໍຖືວ່ານ້ຳຂຶ້ນມາແຮງອີກແລ້ວເນາະ ປີນີ້ກໍຖືວ່າຂຶ້ນເປັນເທື່ອທີສອງເນາະ ທີສອງທີສາມແຫຼະ ແຕ່ວ່າເທື່ອນີ້ກໍຖືວ່າຂຶ້ນກວ່າເກົ່າ ກວ່າທຸກເທື່ອທີ່ຜ່ານມາເນາະ ຂຶ້ນກວ່າທຸກເທື່ອທີ່ຜ່ານມາເນາະ. ອັນນີ້ແມ່ນລະດັບນ້ຳ ຫວ່າງເຊົ້ານີ້ກໍໄດ້ໄປໄລຟ໌ສົດຢູ່ເບື້ອງຝັ່ງ ເບື້ອງກາງນາເນາະ ເອີ້ນວ່າເບື້ອງກາງນາ ກໍຖືວ່ານ້ຳເບື້ອງກາງນານີ້ກໍແມ່ນທາງເບື້ອງນັ້ນ ກໍຖືວ່າເບື້ອງໂຮງເລື່ອຍ ທາງໂຮງເລື່ອຍບັນສະພາດເຮົານີ້ກໍລົດຈັກລົດໃຫຍ່ກໍບໍ່ສາມາດສັນຈອນໄປໄດ້ແລ້ວເນາະ ເພາະວ່ານ້ຳມັນກໍເລີ່ມຈາກພຽງແອວແລ້ວເນາະ ແຕ່ວ່າຄົນກໍຍັງສາມາດຍ່າງໄດ້ຢູ່ເນາະ ແຕ່ວ່າຕ້ອງໄປສອງຄົນສາມຄົນໃດ ເພື່ອວ່າບໍ່ໄດ້ນ້ຳພັດນ້ຳຫຍັງກໍພໍໄດ້ຊ່ວຍກັນໄດ້ເນາະ. ອັນນີ້ນ້ຳເຊໂດນເດີ ລະດັບນ້ຳເຊໂດນເນາະ ຖືວ່ານ້ຳນີ້ຂຶ້ນຫຼາຍເຕີບແລ້ວ ພໍ່ແມ່ພີ່ນ້ອງເນາະ. ເຮືອນແຄມເຊ ນ້ຳຖ້ວມ ນ້ຳຖ້ວມ ອັນນີ້ແມ່ນແຄມເຊເດີ ທ່າເຊບັນສະພາດ ເມືອງວາປີເຮົາເນາະ ບ່ອນລອຍກະຖອກກະໂທງ ກໍຖືວ່າຖືກນ້ຳຖ້ວມແຫຼະຕອນນີ້ເນາະ. ນີ້ແມ່ນກົກເບັນມອນ ຖືວ່າຢູ່ກາງນ້ຳແຫຼະເນາະ. ກົກເບັນມອນນີ້ກໍຖືວ່າຢູ່ກາງນ້ຳເປັນທີ່ຮຽບຮ້ອຍແລ້ວ. ພໍ່ແມ່ພີ່ນ້ອງເຮົາ ຜູ້ໃດຢູ່ແຄມຝັ່ງເຊຝັ່ງຫ້ວຍ ກໍລະມັດລະວັງກັນແດ່ເດີ ນ້ຳຫຼວງຫຼາຍພາຍມາກ ແລະຕອນນີ້ນ້ຳຂຶ້ນ ນ້ຳຂຶ້ນ. ນ້ຳຂຶ້ນແຮງຫຼາຍເຕີບເນາະ ນ້ຳຂຶ້ນແຮງ ຂຶ້ນໄວ ໄຫຼໄວພ້ອມ. ອີ່ຫຍັງອັນນັ້ນ ຄອນບໍ່ ງົວເຂົາບໍ່ຈັກ. ຜູ້ໃດຢູ່ເຂດພື້ນທີ່ຕ່ຳຄວາມສ່ຽງສູງເນາະ ກໍລະມັດລະວັງກັນເດີ ພໍ່ແມ່ພີ່ນ້ອງເຮົາເດີ. ຄອນໄມ້ເນາະ. ເບິ່ງນ້ຳ ເບິ່ງມັນໄຫຼໃສ່ກອກກະສາບ ມັນເປັນອາຢູ່ແຮງຂະໜາດເນາະ. ອັນນີ້ເປັນການໄລຟ໌ສົດທຳມະດາຊື່ໆ ມັນບໍ່ມີໄມມີຫຍັງເນາະ ບໍ່ໄດ້ມີອຸປະກອນໄລຟ໌ສົດຄືເພິ່ນ ມັນກະເຮັດໃຫ້ສຽງດັງລົບກວນແດ່ ສຽງບໍ່ໄດ້ຍິນແດ່ ກະຂໍອະໄພນຳເນາະ. ຜູ້ໃດຢູ່ເຂດພື້ນທີ່ໃດແດ່ ຖ້ວມແລ້ວບໍ່ທາງນັ້ນເນາະ? ທາງໃດແດ່ນ້ຳຖ້ວມ ມາເວົ້າສູ່ຟັງແດ່ເດີ. ພໍ່ແມ່ພີ່ນ້ອງເຮົາ ຢູ່ເຂດໃດ ແຂວງໃດ ເມືອງໃດ ບ້ານໃດເນາະ ຢູ່ຕ່າງປະເທດ ເຂດຖິ່ນແດນໃດ ນະຄອນແຂວງຕາແຊງພ້ອມ ເມືອງພ້ອມພຳເນາະ ເປັນຈັ່ງໃດ ບ້ານເມືອງແຂວງຕາແຊງພ້ອມເນາະ ນ້ຳຖ້ວມແລ້ວບໍ່ ພໍ່ແມ່ພີ່ນ້ອງທ່ານນະ. ອຸ້ຍ ໂຂນຄອນໄຫຼມາ ນີ້ຕະຄອນບັກໃຫຍ່. ສາຍນ້ຳໄຫຼຈົນໆ ຝົນກຳລັງລິນຕົກ ຊາວນາພາກັນອຸກອັ່ງອໍອ້າຍເອົ້າ ທັງງົວຄວາຍເຂົາພ້ອມ ໝູໝາເປັດໄກ່ ຈັກຊິຜູກຢູ່ໃສ ຈັກຊິເກືອຊິລ້ຽງ ພຽງສ້າງທຸກແຮງແທ້ເດ້. ຄາວໜຶ່ງພັດວ່າແລ້ງ ຄາວໜຶ່ງວ່າຝົນຕົກ ຄາວໜຶ່ງວ່າອົບພະຍົບສູ່ທີ່ສູງພາຍພຸ້ນ. ອັນນີ້ນ້ຳເຊເດີພີ່ນ້ອງເດີ ນ້ຳເຊໂດນ. ມີແຕ່ອົບພະຍົບຂຶ້ນທີ່ສູງພຽງຝາ. ທັງຜູ້ຄົນກໍອຸດອັ່ງ.